ເຫດຜົນທີ່ໄດ້ແມ່ນ ມາໂຮງຮຽນບໍ່ຂາດ, ດຸໝັ່ນຊ່ວຍວຽກຄູ, ມີມະນຸດສຳພັນດີ, ຕັ້ງໃຈຮຽນ, ສົ່ງແບບບ້ານທຸກມື້, ເວົ້າຈາສຸພາບ. ຂໍສຽງຕົບມືໃຫ້ໝູ່ເພື່ອນ ແລ້ວກໍອ້າຍເອື້ອຍແດ່ເດີ, ຕົບມືຍິນດີ. ຕໍ່ໄປອາດຊິເປັນເຮົາກໍໄດ້ແມ່ນບໍ່? ກໍເຮັດໄປໃຫ້ຄືກັນໄດ້ບໍ່? ເພາະວ່າຖ້າວ່າຜູ້ໃດໄປຕົວະພ້ອມກັນກັບດຽວ ບໍ່ຄືກັນ ຫຼາຍຄົນແມ່ນບໍ່? ແລ້ວກໍຄືກັນຈະຂໍແບ່ງ ຕອນເຊົ້ານີ້ ຜູ້ໃດຈະຂໍກວດຂອງຊັ້ນສອງ ແລ້ວກໍຕອນແລງ ຜູ້ໃດຈະກວດຂອງຊັ້ນລຸ່ມເນາະ. ຂໍຄວາມຮ່ວມມືນຳ.